ເປີດພາບມາວັນນີ້ ມາອັບເດດທັງນ້ອງນ້ອຍ ແລ້ວກະນ້ອງໃໝ່ ພີ່ນ້ອງ ຄືເກົ່າ ທີ່ບ່າວຊາຍເຄີຍບອກນະ ພີ່ນ້ອງເອີຍ ຊິອັບເດດຄູ່ມື້ເລື້ອຍໆເລີຍ ພີ່ນ້ອງ ຈົນກວ່າທາງບ້ານເພິ່ນຊິສຳເລັດນະ ພີ່ນ້ອງເອີຍ. ເຖິງວ່າບ້ານເພິ່ນຍັງບໍ່ໄດ້ຄືບໜ້າ ກະບ່າວຊາຍກໍຕ້ອງມາອັບເດດ ເພາະວ່າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແລ້ວກະທີມງານສາຍບຸນທຸກໆຄົນໄດ້ເບິ່ງ ພີ່ນ້ອງ. ເອົ້າ ກ່ອນອື່ນກະກາບສະບາຍດີ ສະຫວັດດີເດີພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ບ່າວຊາຍກະໄດ້ມາເຮືອນນ້ອງນ້ອຍ ແລ້ວກະນ້ອງໃໝ່ ພີ່ນ້ອງເອີຍ ຕາມທີ່ບ່າວຊາຍບອກນັ້ນແຫຼະ ໄດ້ມາອັບເດດຄູ່ມື້ເລື້ອຍໆ ພີ່ນ້ອງ ກະໄປເບິ່ງໄປຊົມເນາະ. ນີ້ກໍຄືເປັນບ້ານຫັ້ນແຫຼະ ພີ່ນ້ອງເອີຍ ບ້ານເພິ່ນຍັງ ນີ້ເປັນບ້ານເກົ່າ ພີ່ນ້ອງເອີຍ ກະບໍ່ມີ ສີ່ຫ້າຄົນ ພີ່ນ້ອງ ຢູ່ເກົ່າໆ ພີ່ນ້ອງເອີຍ ດຳໝົດແຫຼະ. ອັນນີ້ທັງເຮືອນຊານ ບ່ອນດັງໄຟ ພີ່ນ້ອງເອີຍ ຢູ່ນີ້ແຫຼະ. ເພິ່ນກະຢູ່ແຄມທາງ ພີ່ນ້ອງເອີຍ ສຽງລົດສຽງຍົນກະຂໍໂທດຂໍອະໄພເດີພີ່ນ້ອງ ເພາະວ່າມັນລົບກວນສຽງ ມັນມີສຽງລົດສຽງຍົນນີ້ແຫຼະ ພີ່ນ້ອງເອີຍ. ມື້ວານນີ້ກະທີມງານເຮົາເຂົ້າມາຫຼາຍຢູ່ພີ່ນ້ອງ ມີທັງບ່າວເຈັດ ແລ້ວກະບ່າວພູວົງ ແລ້ວກະບ່າວໂກ ພີ່ນ້ອງ. ມື້ວານນີ້ບ່າວຊາຍຖ່າຍໄປແລ້ວພີ່ນ້ອງ ແຕ່ວ່າໂທລະສັບບ່າວຊາຍມັນຖ່າຍໄປແລ້ວ ມັນຖ່າຍ ຕອນທີ່ຖ່າຍນັ້ນໄດ້ 20 ປາຍນາທີ ແຕ່ວ່າເຂົ້າໄປເບິ່ງໃນວິດີໂອໄດ້ພຽງ 9 ພີ່ນ້ອງເອີຍ. ບ່າວຊາຍກໍເລີຍບໍ່ໄດ້ອັບລົງມື້ວານນີ້ ທາງບ່າວໂກເພິ່ນມາ ກໍຂໍໂທດຂໍອະໄພເດີພີ່ນ້ອງ. ບ່າວຊາຍກໍຖ່າຍແລ້ວ ແຕ່ວ່າມັນໄດ້ 9 ນາທີພີ່ນ້ອງ. ໄປເລາະເບິ່ງທາງພໍ່ຂອງນ້ອງນ້ອຍ ເພິ່ນເຮັດຫຍັງເດ້ເນາະ ແລ້ວກະທາງແມ່ນ້ອງນ້ອຍເພິ່ນແປງທາງບ້ານພີ່ນ້ອງເອີຍ ບ້ານໃໝ່ ເພິ່ນຊິສ້າງບ້ານນີ້ແຫຼະ ແຕ່ວ່າຍັງງົບບໍ່ທັນມີ. ທາງບ່າວຊາຍກໍອັບເດດໄປເລື້ອຍພີ່ນ້ອງ ຈົນກວ່າບ້ານເພິ່ນຊິແລ້ວພຸ້ນແຫຼະພີ່ນ້ອງເອີຍ. ມື້ວານນີ້ກໍບ່າວຊາຍກໍມາຄ່ຳພີ່ນ້ອງ ເພາະວ່າບ່າວຊາຍມາແຕ່ເຊົ້າແລ້ວ ແຕ່ວ່າຄາປັ່ນມັນພີ່ນ້ອງ ປັ່ນມັນຢູ່ເຮືອນ ກໍເລີຍບໍ່ໄດ້ເຂົ້າມາຕອນແລງ ເຂົ້າມາຕອນຄ່ຳໆກັບບ່າວໂກ ເຂົ້າມາເບິ່ງບ່າວໂກ ແຕ່ວ່າບ່າວຊາຍຖ່າຍໄປກໍໂທລະສັບບ່າວຊາຍມັນຕັດເອງພີ່ນ້ອງ ເຮົາກໍບໍ່ຮູ້ເປັນເພາະຫຍັງ. ໄປເບິ່ງທາງພໍ່ເພິ່ນເຮັດຫຍັງ ເພິ່ນເຮັດຄະນາໃດພີ່ນ້ອງເອີຍ. ໂອ້ ມື້ວານນີ້ທາງທີມງານເພິ່ນເຂົ້າມາເຮັດ ເພິ່ນອ້ອມຕາໜ່າງພີ່ນ້ອງເອີຍ ອ້ອມຕາໜ່າງ ອ້ອມຮົ້ວພີ່ນ້ອງ. ໂອ້ ໄປພີ່ນ້ອງ ໄປເບິ່ງທາງພໍ່ເພິ່ນຜ່າໄມ້ພີ່ນ້ອງເອີຍ. ບ່າວຊາຍກໍຊິ ເຈ້ກໍຊິຊ່ວຍຜ່າໄມ້ນີ້ແຫຼະພີ່ນ້ອງ. ໂອ້ ສະບາຍດີເດີ. ສະບາຍດີ. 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 ເຮັດຫຍັງ? ຜ່າໄມ້ບໍ່? ໂອ້ ຜ່າໄມ້. ນ້ອງໃໝ່. ໂອ້ ນັ້ນ ແລ້ວກໍກັບນ້ອງນ້ອຍ. ໂດຍ ໂດຍ. ກໍພໍໄດ້ ບໍ່ໄດ້ຊື້ເຂົ້າ. ໂດຍ. ພໍໄດ້ຊື້ຜັກ ບ່າວແຈັກເພິ່ນ ແລ້ວກໍສົ່ງເສີມເນາະ. ໂດຍ ໂດຍ. ຢາກໃຫ້ນ້ອງໆ ໃຊ້ຄວາມ ເພິ່ນມີເງິນວ່າຊັ້ນຊະ. ໂດຍ. ໄປຊື້ຕະຫຼາດກໍບໍ່ມີເງິນ ຄືວ່າເພິ່ນໃຫ້ເຮັດປູກເກີດຜັກນີ້ນະ ຜັກນີ້ນະ ຜັກກາດເຮົານີ້ນະ. ໂດຍ. ແຕ່ວ່າເພິ່ນຜ່າໄມ້ບໍ່ເປັນເນາະ ຜ່າໃຫ້ ແລ້ວລູກຢູ່ໄດ້ນະ. ບໍ່ແມ່ນວ່າ ຄືວ່າແຜນງານໂຕນີ້ ເພິ່ນຢາກໃຫ້ມັນມີຊີວິດໃນຄອບຄົວ. ໂດຍ ໂດຍ. ແກ້ ຍ້ອນເຮົາມັນຈົນແລ້ວວ່າຊະ ບໍ່ມີເງິນທັນກະແສໃຊ້ຈ່າຍໃນຄອບຄົວ. ໂດຍ. ແຕ່ວ່າສ່ຳນີ້ກະພໍໄດ້ ກໍຕັດງົບປະມານ ບໍ່ມີເງິນຊື່ໆ ພໍໄດ້ ເວລາຢາກກິນຫັ້ນກະລົງມາເອົາຢູ່ນີ້. ໂດຍ. ທາງ FC ເພິ່ນຊ່ວຍເຫຼືອເຮັດຮົ້ວ ເຮັດຄະນານເນາະ. ມີແຕ່ຊິໄປຫານ້ອງໄມ້ເພິ່ນກ່ອນ ດຽວມາພາຊ່ວຍ ດຽວໄປຖາມນ້ອງໄມ້ເພິ່ນກ່ອນເດີ. ໂດຍ ໂດຍ ໂດຍ. ນ້ອງໄມ້ເພິ່ນກໍຢູ່ຢູ່. ນ້ອງນ້ອຍເພິ່ນບໍ່ຢູ່ບໍ່ມື້ນີ້? ນ້ອງນ້ອຍເພິ່ນໄປຮັບຈ້າງ. ໂອ້ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ໂອ້ ເນາະ ພີ່ນ້ອງເອີຍ ມື້ນີ້ພໍ້ນ້ອງໃໝ່ ພີ່ນ້ອງເອີຍ ນ້ອງນ້ອຍເພິ່ນບໍ່ຢູ່ພີ່ນ້ອງ ກໍເລີຍມາຖາມນ້ອງໃໝ່ເພິ່ນມື້ນີ້. ນ້ອງນ້ອຍລາວໄປຮັບຈ້າງ. ໄປຮັບຈ້າງບໍ່? ໂດຍ. ໂອ້ ອັນນັ້ນ ມື້ວານນີ້ເຮັດຄົວກັບອ້າຍບ່າວແຈັບບໍ່ ມື້ວານນີ້? ໂດຍ. ໂອ້ ບ່າວຊາຍບໍ່ໄດ້ເຂົ້າ ວ່າຊິເຂົ້າມາຢູ່ ແຕ່ວ່າຄາປັ່ນມັນ. ໂດຍ ບໍ່ເປັນຫຍັງ. ແຕ່ມື້ນີ້ນີ້ຖ້າຜ່າໄມ້ ຖ້າໄດ້ຜ່າ. ໂອ້ ພີ່ນ້ອງເອີຍ ຕາເວັນກໍເພັນແລ້ວພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ບໍ່ທັນໄດ້ກິນ. ໂອ້ ຍັງທັນໄດ້ກິນພີ່ນ້ອງ ຈັກໜ້ອຍຈຶ່ງກິນ. ທາງນ້ອງນ້ອຍເພິ່ນໄປຂາຍນ້ຳມັນບໍ່? ໂດຍ ລາວໄປຂາຍນ້ຳມັນ. ໂອ້ ມື້ນີ້ ປ່ຽນ ມື້ວານນີ້ເພິ່ນກໍບໍ່ໄດ້ໄປເນາະ. ໂດຍ ມື້ນີ້ເພິ່ນໄປ ບໍ່ໄດ້ໄປພັກ ປ່ຽນກັນເນາະ. ໂດຍ. ຖ້ານ້ອງນ້ອຍໄປ ນ້ອງໃໝ່ຢູ່ເນາະ. ໂດຍ. ປ່ຽນກັນພີ່ນ້ອງ ໄປຮັບ ຈ້າງ. ມື້ອື່ນຜູ້ໃດລາວຢູ່? ມື້ອື່ນນ້ອງນ້ອຍຢູ່ອີກ. ໂດຍ. ນ້ອງໃໝ່ໄປ ໄປເລີຍ. ອໍ ໄປປ່ຽນກັນພີ່ນ້ອງ ເພື່ອທັງຊີວິດ ຊື້ເຂົ້າຊື້ນ້ຳ. ຊື້ເຂົ້າແນວກິນແຫຼະພີ່ນ້ອງເອີຍ ເພື່ອໃຊ້ຊີວິດ. ຄວາມຝັນຢາກໄດ້ຫຍັງ? ຢາກເຮັດເຮືອນແຫຼະ. ຢາກເຮັດເຮືອນນັ້ນແລ້ວ. ໂອ້ ໂດຍ ແຕ່ບໍ່ມີເງິນຊິເຮັດຍັງໄງ. ຕອນນີ້ມີເທົ່າໃດລະຕອນນີ້? ທາງທີມງານເຮົາໃຫ້ເທົ່າໃດລະ? 2,150,000. ໂອ້ 2,100,000. ໂດຍ. ດີໃຈນຳເດີ. ໂດຍ. ກະສູ້ຕໍ່ໄປ ບາງທີຊິມີອີກກະ ບາງທີມີອີກກະຄ່ອຍເກັບຄ່ອຍໄປ 6-7 ເດືອນເນາະ. ຫຼາຍປີແລ້ວ ໄປຫາຮັບຈ້າງນີ້ເດ້. ໂດຍ ຫາຮັບຈ້າງຮັບຫຍັງ ເພື່ອສ້າງບ້ານແຫຼະພີ່ນ້ອງເອີຍ ເພາະວ່າຢາກໄດ້ເຮືອນນີ້ແຫຼະ ເພິ່ນວ່າຄວາມຝັນເພິ່ນ. ແຕ່ຕອນນີ້ທີມງານເຮົາເຂົ້າມາຊ່ວຍກະໄດ້ 2 ລ້ານປາຍເນາະ. ທາງບ່າວຊາຍບໍ່ທັນມີພີ່ນ້ອງ ບໍ່ທັນມີຫຍັງ ເລີຍບໍ່ທັນເຂົ້າມາຊ່ວຍ. ຖ້າມີບ່າວຊາຍກະຊິເຂົ້າມາຊ່ວຍຄືກັນແຫຼະ ແຕ່ຊ່ວຍແຮງ ຊ່ວຍແຮງຊ່ວຍເຮືອນີ້ໄດ້ຢູ່ ຖ້າທີມງານເຮົາມີງົບ ແລ້ວກະທາງບ່າວຊາຍກະເຂົ້າມາຊ່ວຍແຮງນີ້ແຫຼະ. ຄືຕອນເຮັດຫ້ອງນ້ຳນ້ອງກະເດີຍ ຮູ້ຈັກບໍ່? ບໍ່ ບໍ່ຮູ້. ບໍ່ຮູ້ບໍ່? ໂດຍ. ໂອ້ ນ້ອງບອງນີ້ຮູ້ບໍ່? ຮູ້ຢູ່ ເຫັນໃນໂທລະສັບ. ໂອ້ ນ້ອງບອງ ນ້ອງກະເດີຍນີ້ຍັງເນາະ. ໂດຍ. ບ່າວຊາຍໄປເຮັດກັບບ່າວມິກ ເຮັດຫ້ອງນ້ຳນ້ອງກະເດີຍ ກະທາງທີມງານ ທາງອ້າຍບ່າວນົງເພິ່ນ ພໍ່ແມ່ຜູ້ໃຫຍ່ເພິ່ນຊ່ວຍມາທາງນັ້ນ ກໍເລີຍບ່າວຊາຍກັບບ່າວມິກໄປຊ່ວຍອ້າຍເຮັດ ເພື່ອໃຫ້ມັນແລ້ວ. ແຕ່ຕອນນີ້ກະແລ້ວແລ້ວ ໄປເຮັດຢູ່ຫັ້ນກະພໍດີເປັນເດືອນ ເພາະວ່າແນວຄານັ້ນຄານີ້ນະ ຊ່ວງນັ້ນກະແນວຄານ້ອງເອວາອີກ ກໍເລີຍບໍ່ໄດ້ໄປເຮັດນັ້ນແຫຼະ. ແຕ່ຖ້າເຮັດເຮືອນຢູ່ນີ້ມັນໃກ້ນີ້ກໍຄືຊິໄດ້ມາເລື້ອຍໆ ຖ້າບໍ່ຄາ ຖ້າມີງົບໄດ້ເຮັດນະ ກໍເຂົ້າມາຊ່ວຍນ້ອງໃໝ່ນີ້ແຫຼະ ເພາະວ່າແນວມັນເປັນທີມງານເຮົາເອງ. ຖ້າທີມງານສາຍບຸນເຂົ້າມາ ເຮົາກໍໄດ້ເຂົ້າມາ. ໂດຍ. ມັນເປັນແນວນັ້ນ ຖ້າບໍ່ມີກໍອົດກ່ອນ ອົດຖ້າເບິ່ງ ຮັບຈ້າງຮັບບາຍເນາະ. ໂດຍ. ກໍສ່ຳໄດ້ເຮືອນ ເພື່ອຝົນຕົກຫຍັງບໍ່ປຽກເນາະ ມັນແດດມັນຫຍັງບໍ່ຮ້ອນ. ມື້ນີ້ທີມງານເຂົ້າມາບໍ່ມື້ນີ້? ບາງທີເຂົາເຂົ້າມາຢູ່ດອກ ລາວວ່າລາວຊິເຂົ້າມາ. ອໍ ເຂົ້າມາແລງໆພຸ້ນແຫຼະເນາະ. ໂດຍ. ມີແຕ່ຖ້າລໍເພິ່ນ ແຕ່ບາງທີຖ້າອ້າຍບ່າວໂກ້ເພິ່ນກໍຄືຊິມາດອກ ບາງທີນະ ຖ້າເພິ່ນບໍ່ຄາ ເພາະວ່າມື້ນີ້ມັນອັນນັ້ນເດ້ ຢູ່ຫ້ວຍດຳເຂົາ ໂດຍ ອັນນັ້ນເຮັດງານ ຮູ້ບໍ່? ບຸນບ້ານຫວາ? ໂດຍ ບຸນບ້ານ ເປັນບຸນບ້ານທາງນ້ອງ ບາງທີເຂົາໄປເຮືອນນ້ອງບອງ ນ້ອງກະເດີຍ ທາງບ່າວຊາຍບໍ່ໄດ້ໄປ ເພາະວ່າມາອັບເດດຢູ່ນີ້ກ່ອນ ທາງພຸ້ນເຮົາກະຍັງບໍ່ທັນລຶ້ງ ຍັງບໍ່ທັນເຄີຍປານໃດ ເຮົາກໍເລີຍບໍ່ໄດ້ໄປ. ຖ້າເຄີຍພຸ້ນແຫຼະ ກໍຊິໄດ້ໄປຢູ່. ນັ່ງກະດົນແລ້ວເນາະ. ໂດຍ ມີແຕ່ໄປຜ່າໄມ້ ດຽວໄປພາບ່າວຊາຍໄປຜ່າໄມ້ຊ່ວຍທາງພໍ່ຂອງນ້ອງໄມ້ເດີ ຜ່າໄມ້ຊ່ວຍເພິ່ນກ່ອນ. ໄປ ນ້ອງໄມ້ຜ່າບໍ່ເປັນ ດຽວຜ່າໄມ້ກ່ອນ. ມາ ໃຊ້ຜ້າ ຜ້າເດ້. ຜ່າເປັນຢູ່ບໍ່ ບ່າວຊາຍນີ້? ເອົາ ກໍເຮັດງານໄມ້ກັບນ້ອງໆ ຜ່າໄມ້ພີ່ນ້ອງເອີຍ. ໂອ້ຍ ດຽວມັນມາກໍກິນມັນຂຶ້ນອີກ ຈຳນວນນີ້ ຈຳນວນນີ້ ຕົວນີ້ປະ ມັນກໍມີຕົງເຮືອນ. ຜ່າຈັກອັນນີ້? ຜ່າ ຕົວນ້ອຍໆນີ້ບໍ່? ມາເບິ່ງກໍລອງຜ່າ ຊິຜ່າ ນີ້ປະ ໂອ້ຍ ຜ່າບໍ່ເປັນພີ່ນ້ອງເອີຍ. ເອົາ ຜ່າກັນເລີຍ ບອກເລີຍນີ້. ຮະ? ຜ່າຕໍ່ອີກມັນສ່ຽວ ເອົາມາ ສ່ຽວພີ່ນ້ອງເອີຍ. ມາໃໝ່ ໂອເຄ. ຕົວນ້ອຍບໍ່? ຕົວນີ້ໄດ້ ລິກ່ອນ ລິ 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 ນີ້ເຮັດຫຼັກເດ້. ເບິ່ງນີ້ ນີ້ ພາໄປເລີຍ. ມີໂຕເນາະ ບໍ່ພໍເດ້ ມີໂຕ ຫ້າໂຕນີ້ປະ. ເອົາໃໝ່ກ່ອນ. ຜ່າໄມ້ເດີພີ່ນ້ອງ. ເອົາໄມ້ເຮັດຂະໜານ ນ້ອງນ້ອຍ. ນ້ອງນ້ອຍ ນ້ອງໃໝ່. ນີ້ ໂອ້ຍ ໃສ່ອີກ ຫາຈັກອັນ ຕົວນ້ອຍນີ້ບໍ່? ບໍ່ໄດ້ຊື້ບໍ່ໄດ້ສັ່ງດອກ ເປັນຕົ້ນ ບໍ່ໃຫ້ເນາະ ນີ້ນະ ມັນແກ່ ໂອ້ຍ ຜ່າໄປແຫຼະ ບໍ່ໄດ້ບໍ່? ບໍ່ໄດ້ດອກ ມັນເປັນຢູ່ບໍ່ໄດ້ບໍ່? ຜ່າມັນໄປອີ່ຫຼີ ຜ່າງົດເລີຍ ຜ່າມັນຄືກ້າ ເບິ່ງຄືກ້າມັນໂລດ ຄືກ້າມັນຍາກຈະກີ້ ມີໄວ້ແບບນີ້ ອັນນີ້ກໍໄດ້ຊອງເລີຍ ຫຍັບເດີ ມັນຢາກໃກ້ ມັນຢາກສຽວ ຢາກບໍ່ມໍໂລດ ຕຶງມາດຽວ ໂອ້ຍ ມັນຢາກສຽວເລີຍນະ ໄດ້ສອງອັນ ສຸດຍອດ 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 ປິດກະເບິ່ງ ຢຸດກະເບິ່ງຊິໄອ້ ອ່ະ ພີ່ນ້ອງ ຍັງຈັກອັນບັດນີ້? ຍັງສາມ ຍັງສາມ ເອົາຜ້າຕົວນັ້ນ ພໍຢູ່ ໂອ້ ພີ່ນ້ອງເອີຍ ບາດມືຊ້ຳ ເອົາໄປໄວ້ໂລດ ເອົາສີ່ອັນກ່ອນ ເອົາ ມັນຄືກະມາ ບາດມື ບາດມື ພີ່ນ້ອງເອີຍ ຫຍັບເດີ. ເບິ່ງ ມັນຢາກສຽວ ພີ່ນ້ອງເອີຍ ມັນຄົດ. ໄມ້ມັນຄົດ. ຄົດ ໄມ້ມັນຄົດ. ຖ່າຍຮູບແດ່. ອຸ້ຍ ຖືກຕົວຂໍອີກ. ຮ້ອຍພີ່ນ້ອງ. ບາດມືພີ່ນ້ອງເອີຍ. ມັນນ້ອຍພີ່ນ້ອງເອີຍ. ຂອບໃຈລະຕິ ຂອບໃຈລະ. ມີແຕ່ຜ່າກ້າງ ໂອເຄ ຜ່າກ້າງເປັນ ມາໃໝ່ ເສັດສົມບູນພີ່ນ້ອງເອີຍ ຜ່າໄມ້. ຜ່າໄມ້ເພື່ອເຮັດຄະນານີ້ພີ່ນ້ອງ. ໃຫຍ່ບໍ່? ເອີ ສ່ຳນີ້ພໍດີແຫຼະ. ໂອ້ ໄດ້ເລື່ອງດີພໍ ເລື່ອງໃຫຍ່ໄດ້ກໍພາມາຕາມສະບາຍເຮົາແດ່ ຫຼືວ່າເອົາໃຫຍ່ກໍໄດ້ ມີກະຕຸ້ນມີຂາຍ. ເຮັດຄະນາພີ່ນ້ອງເອີຍ. ກ່ອນ ດີແລ້ວກໍແນບນີ້ ດຶງລົງຕົວນີ້ ເອີ ເລື່ອມ ແຕ່ວ່າເຮົາຮູ້ນີ້ ນີ້ນະ ນີ້ການ ດ້ານນີ້ໝົດ ແລ້ວກໍສຽບຂອງເຮົາ ນີ້ລະທີ່ສຸດ. ໂອເຄພີ່ນ້ອງ ຄລິບນີ້ດຽວບ່າວຊາຍຊິຈົບກ່ອນພີ່ນ້ອງ ເພາະວ່າຊິຊ່ວຍເພິ່ນອ້ອມຮົ້ວແດ່. ມີແຕ່ພໍ້ກັນຄລິບໜ້າພີ່ນ້ອງ ກະ ແມ່ກະອວຍພອນໃຫ້ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ລົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງເອີຍ. ບ່າວຊາຍກະຊິໄດ້ຈົບຄລິບກ່ອນພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.